ຕອນນີ້ກະເວລາປະມານຢູ່ 3 ໂມງປາຍເນາະທຸກຄົນ ກະໄດ້ຝັງຫຼັກບ່ອນເຮົາຊິຜູກຄວາຍ. ອັນນີ້ກະຕາມການເຊື່ອຖືໄສຍະສາດປະເພນີຂອງຄົນຊົນເຜົ່າ ຊົນເຜົ່າຕາໂອຍເນາະ. ກະຢ່າວ່າຊັ້ນວ່າຊີ້ເດີທຸກຄົນ ຈັກໜ້ອຍກະຊິໄດ້ເອົາຄວາຍເຂົ້າແຕ່ລະເສົາເນາະ ເພາະວ່າງານຊຸດນີ້ກະໄດ້ ຄືວ່າຫັ້ນແຫຼະ ໄດ້ຂ້າຄວາຍຈຳນວນສາມໂຕເນາະ. ຕອນນີ້ກະກຳລັງກະກຽມເຊືອກໂຕເຮົາຊິຜູກໃສ່ຄໍຄວາຍ. ສ່ວນເຮືອນເຈົ້າຂອງງານແມ່ນແບບນີ້ ມີສາມຫຼັງຄາ.